ສະບາຍດີເນາະ, ມື້ນີ້ເຮົາຈະມາເວົ້າເລື່ອງການວາງລະບົບທໍ່ນ້ຳຢົດເນາະ ໃຫ້ເປີດນ້ຳອັດຕະໂນມັດ. ອັນນີ້ເຮົາໃຊ້ເປັນນີ້ເນາະ ເປັນເຄື່ອງເປີດນ້ຳ, ທໍ່ນ້ຳແລ່ນມາຈາກທໍ່ນ້ຳປະປາເນາະ, ທໍ່ນ້ຳປະປາ ແລ້ວຈະມາເຂົ້າອັນໂຕກອງນ້ຳເນາະ. ອັນນີ້ຈະເປັນໂຕກອງນ້ຳເພື່ອ ນີ້ເປັນ ເຮົາຈະຕັ້ງເປີດນ້ຳອັດຕະໂນມັດເນາະ, ຈະຕັ້ງຕັ້ງແຕ່ 6 ໂມງເຊົ້າເນາະ, 6 ໂມງເຊົ້າຫາ 10 ໂມງເນາະ, ແລ້ວມາຕັ້ງອີກ 12 ໂມງຫາ 3 ໂມງເນາະ, 3 ໂມງ ແລ້ວມັນຈະຫົດນ້ຳອັດຕະໂນມັດເນາະ. ອັນນີ້ກໍເປັນໂຕຕັ້ງເວລາເນາະ, ເປັນໄທເມີໃນການຕັ້ງເວລາ ແລ້ວກໍແລ່ນຜ່ານທໍ່ເນາະ, ຜ່ານທໍ່ PVC ເນາະ, ທໍ່ PVC ເຈາະຮູອັນນີ້ເປັນສາຍນ້ຳຢົດເນາະ. ໄທເມີມັນຈະເປັນໂຕຕັ້ງເວລາ ເຮັດໃຫ້ຫົດນ້ຳອັດຕະໂນມັດເນາະ, ຈະມີຢູ່ສີ່ແຖວເນາະ, ແຖວທີໜຶ່ງເນາະ, ແຖວທີສອງ, ແຖວທີສາມ, ແຖວທີສີ່ເນາະ, ຕາມອັນທາງຂອງໄມລອນເລີຍເນາະ. ໂຕນັ້ນຈະເຂົ້າແຖວທີສີ່ເນາະ, ແຖວທີສາມ ແລ້ວກະແຖວທີສອງ ແລ້ວກະແຖວທີໜຶ່ງເນາະ. ນີ້ເນາະ ໂຮງງານເຮົາເນາະ ຈະແລ່ນໄປຕາມຕົ້ນເລີຍເນາະ, ແລ່ນໄປຕາມຕົ້ນໄມລອນ ຄົບຍາວໄປຈົນສຸດເລີຍເນາະ. ແຖວທີສອງຄືກັນເນາະ, ແຖວທີສອງ ແຖວທີສາມ ແຖວທີສີ່. ນີ້ເປັນການວາງລະບົບນ້ຳທົດລອງເນາະ ວ່າລະບົບນ້ຳມັນຈະເວີກບໍ່, ແຕ່ເຮົາລອງທົດລອງເບິ່ງກັນເນາະ. ຈະມີແຕ່ນ້ຳປະປາເນາະ ໃນການໃຊ້ເປັນນ້ຳຢົດເນາະ, ໃຊ້ເປັນນ້ຳຢົດຫົດນ້ຳຕົ້ນໄມ້ອັດຕະໂນມັດເນາະ, ບໍ່ຈຳເປັນຈະຕ້ອງໄດ້ມາເຂົ້າມາໃນໂຮງເຮືອນຕະຫຼອດເນາະ ເມື່ອເຮົາເຮັດລະບົບນ້ຳອັດຕະໂນມັດເນາະ. ສະພາບຂອງຕົ້ນໄມ້ ດິນກະຢາກປຽກໆໜ້ອຍໜຶ່ງ ເພາະວ່າມື້ນີ້ມີຝົນຕົກເນາະ. ຫຼັງຈາກເຮັດລະບົບນ້ຳມາແລ້ວ ກໍຝົນຕົກເຮັດໃຫ້ມີດິນປຽກຊຸ່ມຕະຫຼອດເນາະ. ດອກເມລອນເນາະ, ດອກເມລອນຂອງເຮົາກຳລັງໃຫຍ່ ເປັນລະບົບນ້ຳເນາະ. ແຕ່ຕອນນີ້ຍັງປິດຢູ່ເນາະ, ດຽວມັນກາຍໂມງຫົດມັນລະເນາະ. ແຕ່ຄັນວ່າ ມີແຕ່ມັນຈະຫົດນ້ຳອັດຕະໂນມັດເອງເນາະ. ຂອບໃຈທີ່ຮັບຊົມເນາະ.